ເຮັດວານນີ້ແປນນະ. ເພິ່ນເຮັດນີ້ອະນາໄມຄັກອີ່ຫຼີພີ່ນ້ອງເອີຍ. ຍັງບໍ່ທັນແລ້ວຢູ່ ຕໍໄມ້ຫຼາຍ. ໂອ້ ຄັກອີ່ຫຼີພີ່ນ້ອງເອີຍ. ແມ່ເຖົ້າເຮັດຄັກເນາະ ມີຮອດຮ້ານທຳ ຂັນທຳພ້ອມ. ມີຮ້ານໃດ ພໍໄດ້ພາວະນາເນາະ ພໍໄດ້. ດຽວໜຶ່ງນີ້ມັນລົມພັດ. ແມ່ນຫັ້ນລະ ຢູ່ນີ້ແລ້ວຄັກລະ ຢູ່ທາງຫຼັງນີ້ມັນບັງລົມນີ້ ທາງແປນໆ ແລ້ວກະກວາດໃຫ້ມັນຄັກໆນີ້ ຄົນນ້ອຍຢູ່. ແມ່ເພິ່ນຈ້ຳປາປ້ອນ ເອົາມາຊິໄດ້ສະປານ້ອຍນີ້ຊະ. ແມ່ເຖົ້າໄປຂຸດປູວານນີ້ ແລ້ວກໍເພິ່ນງົມເອົາລັອກເອົາແລັກຫັ້ນເດ້. ເອີ ຈັບເອົາເທື່ອລະນ້ອຍເນາະ. ໂດຍ ກາບສະບາຍດີ ສະບາຍດີ ແລະ ສະຫວັດດີເດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເນາະ. ບັນຍາກາດຕອນເຊົ້າພີ່ນ້ອງ ກະຕອນເຊົ້າໆອອກມາ ມື້ງາມຍາມດີພີ່ນ້ອງ ຊິພາກັນມາຂຶ້ນເຮືອນພໍ່ເຖົ້າຄູນນີ້ແຫຼະພີ່ນ້ອງ. ແຕ່ວ່າຊິມາຖ່າຍບັນຍາກາດຕອນເຊົ້າໆໃຫ້ເບິ່ງ ມາກັບອ້າຍເທວພີ່ນ້ອງເອີຍ. ສະບາຍດີເທວ. ສະບາຍດີເດີ. ເທວກະໜາວ ຂີ່ລົດຕຸ້ມຜ້າແພມາ. ກັບມື້ນີ້ວ່າຂຶ້ນເຮືອນພໍ່ເຖົ້າຄູນແລ້ວ ກະຊິໄດ້ເດີນທາງເມືອບ້ານສາແຫຼມນ້ອຍແດ່ພີ່ນ້ອງ. ຊິໄປວັດທັນໃຈພຸ້ນແຫຼະ ຢູ່ທາງບ້ານສາແຫຼມນ້ອຍພຸ້ນແຫຼະ ກາຍບ້ານສາແຫຼມນ້ອຍໄປ. ໄປກັບເຂົາບ່າວພາມີແດ່ ເຂົາປ້າແກ້ວ ເຂົາແມ່ຈອຍ ຫຼາຍຄົນຢູ່ພີ່ນ້ອງ. ແລ້ວກະວ່າໄປແລ້ວຂາກັບ ແລ້ວຊິແວ່ເຂົ້າໄປບ້ານສາແຫຼມນ້ອຍ ແລ້ວກະຈັ່ງຊິມາພີ່ນ້ອງເອີຍ. ກະເລີຍວ່າມາຂຶ້ນເຮືອນແລ້ວ ແລ້ວກະຊິພາກັນເດີນທາງເມືອເລີຍ. ໂອ້ ທາງແມ່ເຖົ້າຄຳລາວກະເພິ່ນຊິໄປໂບດ ມື້ນີ້ວັນທິດພີ່ນ້ອງເອີຍ ວັນທິດ ແລ້ວກະຊິໄປໂບດແຫຼະ. ໂອ້ ທາງກຸ່ມເຕົາຖ່ານກະຄວັນກຸ້ມໆຢູ່ ທາງປ້າບຸນທາງພຸ້ນເພິ່ນກະດັງໄຟຜິງ ແລ້ວກະດັງໄຟຜິງ ແລ້ວກະໄຟຫຍ້ານຳ ປ້າບຸນກະໄດ້ມາຫຼິ້ນນຳຄົນນ້ອຍພີ່ນ້ອງ ພຸ້ນກັບແມ່ເພິ່ນດັງໄຟໜຶ້ງເຂົ້າ ໜຶ້ງເຂົ້າສຸກແລ້ວ ຄົນນ້ອຍຈົນກິນເຂົ້າເລີຍ. ສະບາຍດີດຸຍລະ ສະບາຍດີ ໄວໆ ຄົນຈົບ ຈະ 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 ເອີ ຄົນຮູ້ນີ້ນະ ຮູ້ ຕື່ນມາກໍບໍ່ໄດ້ໄຫ້ຢູ່ແນ່ນີ້ ຈະ ໃຫ້ເພິ່ນໄດ້ອາຍຂຶ້ນມາຢູ່ນຳ ແລ້ວອາຍເພິ່ນໄປຢາມຫຼານລາວ. ອ້າຍນະໄປຢາມດາງບໍ? ອ້າຍເພິ່ນມານຳມາ. ເອີ ມີຜູ້ມາຢູ່ນຳເລີຍ ເພິ່ນມາຢູ່ເຫິງແທ້ບໍ? ຈັກ ມັນຍັງລະເມີອີກແລ້ວວ່າ ມື້ບໍ່ດີເພິ່ນເຂົາເສັງເຫັນເສັງກ່ອນເພິ່ນມາໃໝ່ອີກ. ເສັງກ່ອນຈັ່ງມາໃໝ່. ແມ່ນຫັ້ນແຫຼະ ບໍ່ໃຫ້ຂາດໂຮງຮຽນຫຼາຍ ຂາດຈັກເລັກຈັກນ້ອຍ ແລ້ວກະກັບເມືອຮຽນ ບໍ່ໃຫ້ຂາດເຫິງ ຢ້ານບໍ່ໄດ້ຂຶ້ນຫ້ອງນຳໝູ່ໄດ໋ ຈັກໜ້ອຍ. ເພິ່ນໄປໃສ່ນຳໃຜຊະ ດາງນະ? ຈັກ ໄປກັບບັກກັນຍານັ້ນເດ້ ແລ້ວກະດາງກັບບັກທົ່ງວ່ານີ້ເດ້ ມັນເອົາຕັງຕິດອັນນັ້ນເດ້. ໂດຍ ໄປຢາມດາງນົກດາງນັ້ນແຫຼະເນາະ. ສະບາຍດີຕອນເຊົ້າເອື້ອຍນ້ອຍເດີ. ສະບາຍດີ. ປ້ອນເຂົ້າລູກພີ່ນ້ອງເອີຍ ຢູ່ທາງຫຼັງ ເພິ່ນໜຶ້ງເຂົ້າໜຶ້ງນ້ຳ. ດຽວໜຶ່ງນີ້ມັນລົມພັດ. ແມ່ນຫັ້ນລະ ຢູ່ນີ້ແລ້ວຄັກລະ ຢູ່ທາງຫຼັງນີ້ມັນບັງລົມນີ້ ທາງແປນໆ ແລ້ວກະກວາດໃຫ້ມັນຄັກໆນີ້ ຄົນນ້ອຍຢູ່. ໄປໃສລະ ໄປໃສຫະ? ເທວນະ ຢາກມາຫຼິ້ນແຕ່ນຳນ້ອງເດ້ນີ້ ອ້າຍມາຫຼິ້ນນຳນີ້ ອ້າຍມາຫຼິ້ນນຳນີ້. ທຳໄມ ມາຫຼິ້ນພີ້. ເອີ ຍິ້ມຢູ່ຫະ ຫຼິ້ນນຳອ້າຍພີ້ມາ. ສະບາຍດີໄວ້ ສະບາຍດີ ສະບາຍດີໄວ້ລະ. ເຈົ້າຈູດຈັກມື້ແລ້ວຖ່ານເຈົ້າຊະເອື້ອຍນ້ອຍ? ຈູດພ້ອມດຽວກັບອັນນີ້ເດ້ ພ້ອມກັບພໍ່ເຖົ້າຄູນນີ້. ເອີ ຄ່ອຍມັນມີໄມ້ນະ ໄມ້ແຕ່ຂ້າງນີ້ປາຍມັນຟູນະ ຍັງແຈບໆ ຍັງສູງໆຢູ່ໂຫ. ມັນຍັງສູງຢູ່ເນາະ. ມັນກະ ມັນໄຟມັນໄປກາຍບໍ່ ຊອບມັນກັບມາອີກຄືນຢູ່ບໍ່ ລະປ່ອຍໃຫ້ມັນອອກຢູ່ນະ. ປ່ອຍມັນອອກຂ້າງໃດທີ່ມັນບໍ່ໄໝ້ນີ້ ມັນບໍ່ໄໝ້ ປ່ອຍຢູ່. ຈັກໜ້ອຍມັນຫາກໄດ້ດອກ. ອັນນີ້ຂອງພໍ່ເຖົ້າຄູນກຳລັງມາແຕ່ທາງນັ້ນ. ຢ່າຊຸດເດ້ ເປັນ ອັນນີ້ຂອງລາວມາແຕ່ພຸ້ນ. ໄມ້ແທ້ໆ ລຸງມັນໄມ້ເຍີທັງນັ້ນເນາະ. ໄມ້ໃຫຍ່ຂອງລາວເນາະ ບັດມັນລຸກໍວຸ້ນໆໝົດແລ້ວ. ເອີ ມັນລຸແລ້ວກໍວ່າທຳໄຟດອກແດງມັນວຸ້ນ. ຄືນນີ້ຖົມມາເພັດຖົມແຫ່ງຄວັນ ລຸລົງລຸລົງ. ໜຶ້ງເຂົ້າແລ້ວແລ້ວ ກິນເຂົ້າແລ້ວແລ້ວ ພີ່ນ້ອງເອີຍ. ໂຕ ໄປຂຶ້ນເຮືອນພໍ່ເຖົ້າຄູນບໍ່? ຮະ ໄປຂຶ້ນເຮືອນພໍ່ເຖົ້າຄູນເນາະ ໃນລະເນາະ. ໂຄດຈົບນີ້ ໂອ້ຍ ພີ່ນ້ອງເອີຍ ກິນ ກິນ ກິນໂລດເດ້ລະ ກິນ. ແມ່ເພິ່ນຈ້ຳປາປ້ອນ ເອົາມາຊິໄດ້ສະປານ້ອຍນີ້ຊະ. ແມ່ເຖົ້າໄປຂຸດປູວານນີ້ ແລ້ວກໍເພິ່ນງົມເອົາລັອກເອົາແລັກຫັ້ນເດ້. ເອີ ຈັບເອົາເທື່ອລະນ້ອຍເນາະ. ເພິ່ນບໍ່ໄດ້ຖືສະວິງໄປ. ເອົາມືຊ້ອນເອົາເທື່ອລະໂຕສອງໂຕຫັ້ນແຫຼະ ໂຮມກັນກໍໄດ້ຫຼາຍ. ຍາຍ ອັນນັ້ນຈະໄດ້ແລ້ວວ່ານີ້ ທັງປາຄໍ ທັງປາຄໍ ທັງປາດຸກ. ລາວມີສະວິງຊ້ອນເນາະ ແມ່ເຖົ້າແກ້ວນະ. ສະວິງຫວານ ສະວິງຊ້ອນນະ ຫວານຫຼາຍເຕີບໄດ້ ຊຸມຊົນກໍໄດ້ ແລ້ວກໍໂທອັນນີ້. ເອີ ໄດ້ຫຼາຍເຕີບຊະ. ເດ້ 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 ເດ້. ອັນນີ້ ເຫັນເດ້ ເຫັນເດ້ ວ່າຈະຫາມາໃຫ້ເພິ່ນ. ເຫັນບໍ່ນ້ອງຫາເທວ? ໂອ້ ໄປເບິ່ງແມ່ເຖົ້າແກ້ວພຸ້ນ ໄປ ໄປ ຍ່າງໄປ. ຈັກໜ້ອຍນ້ອງກໍມາຄືກັນແຫຼະ ນ້ອງກໍຊິມາຂຶ້ນເຮືອນພີ້. ນ້ອງກິນເຂົ້າກ່ອນ. ຍ່າງມາເລາະທາງພີ້ກ່ອນ. ໂອ້ ເຕົາເຖົ້າຄູນກໍໄດ້ ເຕົາສາວນ້ອຍກໍຫັ້ນເດ້. ໂດຍ ມາແຕ່ເຊົ້າ ມັນໜາວ ຂ້ອຍຂີ່ລົດມາ. ບໍ່ໄດ້ເມືອນຳເຂົາບໍ່ເຈົ້າມື້ນີ້? ເມືອຫັ້ນແຫຼະ ເມືອນຳກັນ. ສະບາຍດີເດີແມ່ເຖົ້າ. ຊິຂຶ້ນເຮືອນໃໝ່ແລ້ວມື້ນີ້ແມ່ເຖົ້າ. ໄດ້ເຮືອນໃໝ່ແລ້ວ. ໂດຍ ໄດ້ເຮືອນໃໝ່ ໄມ້ຄັກອີ່ຫຼີເນາະທ່ານເຈົ້ານີ້ ເປັນແປວໄປເລີຍນີ້. ໂອ້ ເຕົາບັກຍາວໆ ພີ່ນ້ອງເອີຍ. ອ້າຍກຳມາແຕ່ຢາມນະ ໄດ້ຢູ່ບໍ່ກຳ? ບໍ່ໄດ້. ພະຍາຍາມຕັງ ພະຍາຍາມດ່າງ ອ້າຍທົງກັບອ້າຍກັນຍາເດ້. ມາກໍພໍດີມີໝູ່ເນາະ ຫຼາຍຄົນ. ມາ ສະບາຍດີກັນຍາ. ສະບາຍດີ ສະບາຍດີອ້າຍກຳ. ເອີ ສະບາຍດີແມ່ພິມພາ. ສະບາຍດີ. ຊິກິນຕົ້ມໝີ່ບໍ່ຕອນເຊົ້ານີ້ນະ? ເອົາມາເຮັດຫຍັງ ມາຫຼິ້ນ ຖືມາຊື່ໆ. ຊິພໍດີແຫຼະ ບັດໃຫຍ່ມາກໍພໍໄດ້ຈື່ກັນ. ເອີ. ອ້າຍກຳ ລູກສາວນ້ອຍ ພີ່ນ້ອງເອີຍ ລູກເອື້ອຍນ້ອຍ. ອ້າຍບຸນມີບໍ່ຊື່ເພິ່ນນະ? ໂອ້ ໂອ້. ກັນຍາພັກໂຮງຮຽນແລ້ວ ມື້ນີ້ວັນທິດແຫຼະ. ແມ່ຈະໄປໃສລະ? ຫາຖ່ານບໍ່? ສຸດແລ້ວຖ່ານນະ. ຂວັດແຫຼະ ຖ່ານຍັງ ຖ້າຂວັດບາດດຽວບໍ່? ນັ່ງລົງ ນັ່ງລົງ. ເບິ່ງແດ່ຫາຄົນນ້ອຍ ມື້ໃດເມືອສະກຳ? ຮະ ເຊັງແລ້ວຫຼືບໍ່? ເຕົາຖ່ານນີ້ສຸດ ຂວັດຖ່ານນີ້ແລ້ວແຫຼະ ກັບລຸງກໍຂວັດອັນນີ້ແລ້ວກໍພໍໄດ້ເມືອ ເຖົ້າຄູນກໍເມືອ. ເຖົ້າຄູນກໍຊິເມືອບໍ່ງວດນີ້ນະ? ເມືອ ເມືອ. ລາວມີວຽກ ຂວັດຕົ້ນນະເພິ່ນ ເພິ່ນທັນຕົ້ນນະເຂົາ ຂວັດມັນແລ້ວ ແລ້ວກໍ ມາໃໝ່ ມາໃໝ່ອີກ. ເອີ ລາວຊິມາຂວັດມັນຕົ້ນ ພໍໄດ້ເງິນເນາະ ທາງນັ້ນກະ ເປັນ ເພິ່ນເປັນໜີ້ເຂົາເດ້ ເອົາເງິນເຂົາເດ້. ເອົາເງິນເຂົາເທົ່າໃດຫາຕອນນັ້ນ ຄືໄດ້ຍິນວ່າ ເລີຍວ່າ ເອົາຫຼາຍຢູ່ເດ້ ຫຼາຍຢູ່ ໝົດຄັດເປັນໂລ ອັນນັ້ນໃຫ້ເຂົາເດ້. ແທນໜີ້ເນາະ. ເອີ ເຈົ້າຂອງມັນ ມີແລ້ວກໍເອົາເງິນກ່ອນນະ. ໂດຍ ໃຊ້ສະ ວັດ ຄືໄດ້ຍິນລາວເວົ້າຕອນນັ້ນ 600,000 ຄືວ່າ ຂວັດມັນໃຫ້ເຂົາແລ້ວສ່ຳ ກະແຮງເລີແຫຼະ ມັນໃຫ້ໄດ້ຫຼາຍແລ້ວ ສົ່ງຕາແລ້ວກະ ມັນແຮງເລີແລ້ວກະໂຄ້ເຂົາ ແລ້ວກະເຂົາມາເອົາ ບໍ່ພຸ້ນແຫຼະ. ເຂົາໄລ່ເປັນມື້ໃຫ້ ຈັກວ່າເນາະ ໄລ່ເປັນວັນໃຫ້ ຫຼົບໜີກັນໃນຫັ້ນແຫຼະເນາະ. ໂດຍ. ເອີຍ ເຫັນກິນເຂົ້າຄົນນ້ອຍຫະ ເຊັງແລ້ວບໍ່ກຳໂຮງຮຽນນະ? ຍັງບໍ່? ຍັງແມ່ ມື້ມານີ້ວ່າຈະເຊັງແລ້ວ ແມ່ວ່າ ແມ່ເຖົ້າວ່າ ເຮີເຊັງເສຍກ່ອນ ເຮີເຊັງ ຈະເຊັງໂຮງຮຽນ ເຊັງພັກຮຽນກ່ອນ ຍັງໄປ ຢ່າໄປ ເພິ່ນເວົ້າ. ໂອ້ຍ ບໍ່ຮູ້ຮອດເຂົາເຊັງ ບໍ່ຮູ້ເມື່ອຮອດເຂົາເຊັງ ຈັກວ່າເຂົາເຊັງແລ້ວບໍ່ຈັກ ຈັກວ່າໂຕເອງກໍເຊັງແລ້ວບໍ່ຈັກ. ເຊັງພັກເດືອນ 6 ພຸ້ນແຫຼະ ເດືອນ 9 ພຸ້ນແຫຼະ ອີກໜຶ່ງລົງອີກ. ເຊັງພັກຮຽນໜຶ່ງແລ້ວ ອັນນີ້ຢ້ານແມ່ນບໍ່ທັນຮອດເດືອນ 9 ເດືອນ 6 ພຸ້ນແຫຼະພັກ ເດືອນ 5 ເດືອນ 6 ພຸ້ນແຫຼະພັກອີກ ຈັ່ງເດືອນ 9 ບາດນີ້ຮອບສອງ. ຄົນນ້ອຍນີ້ກິນເຂົ້າ ຮ້ອງແອໆຢູ່ ຕອນເຊົ້າ. ໂອ້ ເຢັນເນາະ ອາກາດມັນໜາວ ຂີ່ລົດມາເຢັນໆ ເຢັນໆ ໜາວຄືນຸ່ງເສື້ອແຂນສັ້ນ. ວ່າເພິ່ນນຸ່ງເສື້ອໂຕອັນເອົາໄປວ່ານີ້ນະ ມັນແຮງ ເຮົາໄປຫາມີເຫັນ ຢູ່ຫັ້ນ ເຂົາເທກເຂົາຕະນະ ເຮົາມີຫາມີເຫັນ. ເອີ ຜູ້ໄທນ້ອຍ ເອີ ເຫັນກໍຢູ່ນີ້ແຫຼະ ມານີ້ແຫຼະ. ເອີ ເຮົາໄປຫາມີເຫັນກັບບັກກັນຍາເນາະ ກັນຍາເນາະ. ໄປໃສຫະ ໄປໃສ ເຫັນເອື້ອຍໄປລະໄປເລີຍ. ໂອ້ ທາງເຮືອນພໍ່ເຖົ້າຄູນກັບພີ່ນ້ອງເອີຍ ເປັນຄັກຄືຫຍັງນີ້ ເພິ່ນອະນາໄມ. ທາງນັ້ນກໍບ່ອນສານເປ ທາງຮົ່ມໄມ້ກໍຍັງເຕັມຢູ່ ສານເປທາງນັ້ນ. ສາວເລັບນ້ອຍເອົາເມືອກໍສານໄດ້ຫຼາຍເຕີບພີ່ນ້ອງເອີຍ ຍັງແຕ່ເຮັດຫົວເຮັດຫຍັງມັນຫັ້ນແຫຼະ ແລ້ວກໍໄວ້ແຂວນນອນ. ວ້າໂທ້ ບັນຍາກາດຕອນເຊົ້າພີ່ນ້ອງເອີຍ ມາກ່ອນຊຸມເພິ່ນ ເພື່ອຊຸມເພິ່ນໄປເອົາຂອງກິນຂອງຢູ່ນີ້ພີ່ນ້ອງ. ເຂົາບໍ່ພໍມີ ສາວເລັບນ້ອຍຂີ່ລົດຈັກອອກມາລັດເພິ່ນຢູ່ພີ້. ໂອ້ ທາງພໍ່ເຖົ້າກໍສະບາຍດີເດີພໍ່ເຖົ້າເດີ. ດີ ໂຕກ້ຽງຄັກອີ່ຫຼີເນາະພໍ່ເຖົ້າເນາະ. ເຮັດແຕ່ວານນີ້ແປນນະ ເພິ່ນເຮັດນີ້ອະນາໄມຄັກອີ່ຫຼີພີ່ນ້ອງເອີຍ. ຍັງບໍ່ທັນແລ້ວຢູ່ ເຈົ້າໄມ້ຫຼາຍເນາະ. ໄອ້ເຊີນສັບ ລາວສັບໄປນຳ. ແມ່ນຫັ້ນແຫຼະ ສັບອອກນຳ ເຈົ້າໄມ້ຫຼາຍ. ແນວເພິ່ນຫາກະຖາງມາຢູ່ຊ່ວງປຸກຕູບນີ້ພີ່ນ້ອງ ລາວຖາງຖືກບ່ອນເດ້ພີ່ນ້ອງເອີຍ. ບ່ອນນີ້ນີ້ຄັກຢູ່ ອັນນີ້ຮົ່ມໄມ້ຫຼາຍ. ຮົ່ມໄມ້ຫຼາຍ ມັນຄັກຢູ່ ເຮັດຕູບຫວ່າງນີ້ນະ ຮົ່ມໄມ້ມັນຫຼາຍ. ມັນບໍ່ໜາວນີ້ເນາະ. ໜາວຫັ້ນແຫຼະ ຂີ່ລົດນະ ຕຸ້ມຜ້າຫົ່ມນ້ອຍມາ. ເຢັນເລີຍ ເຢັນຈ້ອຍໆ. ພີ່ນ້ອງເອີຍ ໜາວເລີຍ. ບ່ອນລາວຖາງນີ້ຄັກອີ່ຫຼີພີ່ນ້ອງເອີຍ ຊື້ແສງແດດສ່ອງທາງນີ້ກ່ອນ. ທາງຫຼັງກໍເປັນຮົ່ມ ກິນເຂົ້າກິນນ້ຳຢູ່ນີ້ກໍສະບາຍ ຍາມຮ້ອນນີ້ ຍາມຮ້ອນ ຍາມອັນນັ້ນກໍຢູ່ທາງນີ້ກໍໄດ້. ຜິງໄຟຖ້າຊ່ຳຕາເວັນອອກ. ມັນເພິ່ນຕໍ່ອອກທາງນີ້ເນາະ ເຮືອນຄົວນີ້ພີ່ນ້ອງ ພໍດີເລີຍທາງນີ້ ຂັງອ້ອມດັງຟືນດັງໄຟກໍສະບາຍ. ເພິ່ນຈູດເບິດແລ້ວແຖວນີ້ ເວລາໃສ່ນ້ຳໃສ່ຫຍັງກໍສາດໄປທາງນີ້ກໍບໍ່ເປື້ອນພີ່ນ້ອງ ມັນເປັນປ່າ. ບັນຍາກາດຕອນເຊົ້າ ເຮືອນພໍ່ເຖົ້າຄູນພີ່ນ້ອງເອີຍ. ເດ້ ມີຂັນທຳຄັກແນ່ໄດ໋ ແມ່ເຖົ້າລາວ ແມ່ເຖົ້າລາວໄຫວ້ພະພາວະນາຕອນແລງທຸກມື້. ບໍ່ແມ່ນວັນສິນ ລາວກໍເກັບດອກໄມ້ມາ ລາວກໍໄຫວ້ພະພາວະນາ. ໂອ້ ຄັກອີ່ຫຼີພີ່ນ້ອງເອີຍ ແມ່ເຖົ້າເຮັດຄັກເນາະ ມີຮອດຮ້ານທຳ ຂັນທຳພ້ອມ. ມີຮ້ານໃດ ພໍໄດ້ພາວະນາເນາະ ພໍໄດ້ນຸບ ພະ ບ່ອນໄຫວ້ພະເດ້ ບ່ອນໄຫວ້ພະ. ໄຫວ້ພະ ມື້ແລງມາກໍໄຫວ້ພະ. ພະນະຖືມາແຕ່ເຮືອນພຸ້ນບໍ່? ບໍ່ແລະ ເຮົາບໍ່ໄດ້ຖື ເຮົາກໍຄິດລະນຶກເອົາເນາະ. ພໍໄດ້ນົບມື ພໍໄດ້ ເອົາທຳ. ແມ່ນຫັ້ນແຫຼະ ສິນເອົາທຳຢູ່ບ້ານ. ແມ່ນຫັ້ນແຫຼະ ເອົາສິນເອົາທຳ ເຮົາກໍລະນຶກເອົາຫັ້ນແຫຼະ ເຮົາບໍ່ມີພະມີຂັນທຳກໍຢູ່ໃນໃຈເຮົາພີ່ນ້ອງເອີຍ. ເອົາໄວ້ຢູ່ເຮືອນຢູ່ຊານພຸ້ນແຫຼະ ເຮົາກໍມາໄກບ້ານກໍໄວ້ຢູ່ເຮືອນ ບໍ່ໄດ້ຖືມາດອກພີ່ນ້ອງເອີຍ. ບາງຄົນເພິ່ນກໍມີດຳອົງດຳໃດ ພະອົງບໍ່ໃຫຍ່ປານໃດກໍໄດ້ ພໍໄດ້ກາບພໍໄດ້ໄຫວ້ ເຮົາສາສະໜາພຸດ. ບັນຍາກາດຕອນເຊົ້າໆ ພີ່ນ້ອງ ທາງຕູ້ພໍ່ເຖົ້າຄູນ ອະນາໄມກ້ຽງກວ້າງງາມຕາພີ່ນ້ອງເອີຍ. ສະຖານທີ່ເໝາະສົມຕູບລາວນີ້ພີ່ນ້ອງ ພໍດີຂ້າງທາງເບື້ອງທາງນີ້ ຂ້າງທາງເບື້ອງນີ້ ແລ້ວກະທາງນີ້ກໍມີຮົ່ມໄມ້ຫຼາຍຄັກ ຕູບພໍ່ເຖົ້າຄູນນີ້ ຕູບແມ່ເຖົ້າແກ້ວນີ້ ງາມໆ ຈົບງາມ ພໍດີຢູ່ເໝາະສົມແລ້ວ. ລາວໝາຍເອົາຖືກບ່ອນໄດ໋ນີ້ ໝາຍເອົາຖືກບ່ອນຄັກອີ່ຫຼີຫຍັງວະ. ໂອ້ ເປກະຊ່ຳຊິແຂວນແຖວນີ້ ຊ່ຳຊິແຂວນເປ ຊ່ຳຊິແຂວນເປ. ເບິ່ງກໍເຂົານອນຍັງ ກົກໄມ້ກະຄັກ. ເປັນໄດ້ເປ ເຈົ້າຫາໄດ້ບໍ່? ໄດ້ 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 ຍັງແຕ່ບໍ່ທັນເຮັດຫູອັນມັນ. ສະບາຍດີ ສະບາຍດີອ້າຍໝ່ຳ. ບັນຍາກາດຕອນເຊົ້າເນາະ ຄັກອີ່ຫຼີເນາະ ທາງໃນນີ້ເນາະ. ທາງໃນກວ້າງ ຢູ່ໄດ້ເປັນສິບພຸ້ນແຫຼະ. ແມ່ນຫັ້ນແຫຼະ ຢູ່ໄດ້ເປັນສິບ ຍາດຕິພີ່ນ້ອງມາກໍພໍໄດ້ນອນ. ນີ້ນອນທາງນອກນີ້ ແມ່ນ ໂຕພັກຕໍ່ລົງມານີ້ກໍຊ່ຳຊິນອນ. ແມ່ນ ພັກເທິງກໍກວ້າງອີ່ຫຼີ ແຈບຄັກອີ່ຫຼີ. ເພິ່ນວ່າຍາດມາບຸນວັນທາດ ບຸນທາດປີໜ້າເນາະ. ແມ່ນ ແຕ່ເຊີນຕູ້ແມ່ເຖົ້າຄຳມາເດ້ ພີ່ນ້ອງມາກໍຍັງພໍໄດ້ນອນໄດ້ ເຫັນວ່ານັ້ນກໍໄດ້ ເຕັມ. ແມ່ນຫັ້ນແຫຼະ ໃສ່ຢ່ວງໃຫ້ວັນ ນີ້ໃສ່ຢ່ວງແລ້ວກໍສະບາຍແລ້ວເນາະບັດນີ້ ໃສ່ຢ່ວງໃຫ້ແລ້ວ ພໍໄດ້ດຶງເຂົ້າດຶງອອກສະບາຍ. ບ່ອນດັງໄຟເຮັດຂ້າງນີ້ຖືກແລ້ວຈັ່ງບໍ່ລົມ. ຄັກໆໆ ຕູບລາວນີ້ ໃສ່ກະສີແຜ່ນໜຶ່ງ ອັນນີ້ກໍເນາະ ແຜ່ນໜຶ່ງ ແລ້ວກໍໃຫ້ມັນໂລ່ງເທິງ ໆ ແລ້ວກໍດັງໄຟຢູ່ນີ້ເນາະ ສານໄມ້ດິ້ວ ແລ້ວກໍຕອກໄມ້ສີ່ຫຼ່ຽມ ແລ້ວກໍເອົາຂີ້ດິນໃສ່ ດັງໄຟເນາະ ອັນນີ້ກໍສະບາຍ ແມ່ນ ເຮັດຄືແບບບ້ານນອກເຮົາຫັ້ນແຫຼະ ອັນນີ້ກໍປິດໜ້ອຍໜຶ່ງ ບໍ່ໃຫ້ລົມພັດລວງມາ ດັງໄຟກໍສະບາຍ ປະຕູເຂົ້າທາງນີ້ກໍເຮັດໄດ້ ນີ້ແຫຼະ ລົງມານີ້ແຫຼະກໍເຂົ້າເລີຍນີ້ ເຂົ້າເລີຍກໍໄດ້ ລົງມາແຕ່ເຮືອນໃຫຍ່ນີ້ເຂົ້າມານີ້ ເຂົ້ານີ້ເລີຍນະ ແມ່ນຫັ້ນແຫຼະ ຊ່າງເກັ່ງເພິ່ນຊິວ່າຈັ່ງໃດຫັ້ນນະ ເຮັດນຳກັນ ເຮັດນຳກັນຫັ້ນແຫຼະ ເຮັດຊ່ອຍກັນ ຊ່ອຍມັນແລ້ວຊະ ແມ່ນຫັ້ນແຫຼະ ມັນແລ້ວ ໄມ້ໄຜ່ເຮົາມັນເຮັດແບບແຕ່ງ ຕົບແຕ່ງເອົາກໍງາມ ແມ່ນ ດິ້ວລົງແລ້ວກໍສຳຄັນຄືພື້ນ ສົມມຸດວ່າ ເພື່ອຍາມຝົນ ສົມມຸດວ່າເຈົ້າວ່າງ ເຈົ້າຢາກເຮັດກໍເຮັດໃຫ້ລາວ ຄັນບໍ່ເກັ່ງເພິ່ນເມືອບ້ານ ຊ່ວງນີ້ເພິ່ນຢ້ານເມືອຫຼາຍມື້ຫັ້ນນະ ບໍ່ ຂ້ອຍກໍຖ້າບໍ່ເກັ່ງມາພຸ້ນແຫຼະ ຂ້ອຍກໍຊິເມືອເຊໂນ ເຈົ້າຊິເມືອເຊໂນບໍ່? ເອົາເຮັດເຮືອນຄົວໃຫ້ແມ່ຍັງບໍ່ທັນແລ້ວ ໂດຍ ເທຄານທັບ ແລ້ວກໍເຂົ້າປະຕູ ແລ້ວກໍແລ້ວ ໂດຍ ຖ້າເຮັດພ້ອມກັນກໍໄດ້ ພໍດີ ຊ່ວງນີ້ກໍດັງໄປກ່ອນ ບໍ່ແມ່ນຍາມຝົນໄຄຢູ່ດອກ ແມ່ນ ດັງໃສ່ກໍໄດ້ຢູ່ ອັນນີ້ເຮົາກໍຄິດເຜື່ອຍາມຝົນເລີຍນະ ແມ່ນຫັ້ນແຫຼະ ດຽວເລີຍ ແມ່ນຫັ້ນແຫຼະ ຄັນມີບລັອກມີຫຍັງນັ້ນກໍເອົາໄມ້ກໍໄດ້ ໄມ້ແຫຼະສະບາຍ ໂຕ ເຮັດ ແມ່ໆ FC ກໍທັກທາຍມາວ່າ ບ່າວຈຳນຳເຮັດອັນຫ້ອງນ້ຳໄດ້ບໍ່? ໂອ້ ຕ້ອງຖາມເຈົ້າຂອງທີ່ເພິ່ນ ແມ່ນແຫຼະ ເພາະວ່າມັນ ໂອ້ ເຮົາຊິຄັນໄປ ເຖິງຖອນບໍ່ໄດ້ເນາະ ບໍ່ໄດ້ເດ້ ເຖິງຂະໜາດ ຖອນບໍ່ໄດ້ ເຮັດຫ້ອງນ້ຳ ບໍ່ແມ່ນດິນ ແມ່ FC ຫຼາຍຄົນເຂົາກໍຖາມຢູ່ ຊ່ອງຫຼາຍໆຄົນ ບ່າວຈຳນຳກໍເລີຍຕອບໃຫ້ ຢ້ານເຈົ້າຂອງທີ່ເພິ່ນບໍ່ອະນຸຍາດ ແມ່ນຫັ້ນແຫຼະ ເພາະວ່າເຮົາໄດ້ຂຸດ ແລ້ວກໍບັດແລ້ວເພິ່ນຊິຖົມໃຫ້ເພິ່ນຄືນກໍຍາກອີກ ແມ່ນ ພີ່ນ້ອງ ມາຮື້ຖອນຍາກເນາະ ບໍ່ຮູ້ວ່າຊິໄປຢູ່ໃສ ບັດເທື່ອເພິ່ນໄປຕັ້ງເຮືອນຕັ້ງຫຍັງໃສ່ ບັດມັນຊິຍາກເພິ່ນ ແມ່ນ ກໍເລີຍຢູ່ໄປກ່ອນ ຢູ່ໄປກ່ອນ ຖືວ່າໂອເຄເນາະ ພໍ່ເຖົ້າເນາະ ເໝາະ ຫຼັງທີສາມ ເໝາະແລ້ວ ເໝາະແລ້ວ. ບັນຍາກາດຕອນເຊົ້າພີ່ນ້ອງເອີຍ ສາວແຫຼມນ້ອຍກໍຊິໄດ້ຂໍຈົບຄລິບກ່ອນເດີພີ່ນ້ອງ ມາຖ່າຍບັນຍາກາດຕອນເຊົ້າໃຫ້ເບິ່ງ ລາງເທື່ອຕອນຂຶ້ນເຮືອນ ລາງເທື່ອກໍຫຼາຍຄົນເນາະພີ່ນ້ອງ ກໍອາດຊິບໍ່ໄດ້ຖ່າຍ ພາຂຶ້ນເຮືອນນຳເພິ່ນ ແລ້ວກໍຊິບໍ່ໄດ້ຖ່າຍບັນຍາກາດຕອນຂຶ້ນເຮືອນພີ່ນ້ອງ ມີແຕ່ຖ້າເບິ່ງທາງຊ່ອງບ່າວຈຳມ່ຳ ບ່າວພໍມີ ນ້ອງລາຕີ ຫຼາຍຄົນຢູ່ພີ່ນ້ອງເອີຍ ຖ່າຍລົງ ສາວແຫຼມນ້ອຍມາອັບເດດແຕ່ບັນຍາກາດຕອນເຊົ້າໆ ພໍ່ເຖົ້າແມ່ເຖົ້າກໍກຽມຍອດອ້ອຍ ໃບຄູນໃບຍໍຫັ້ນແຫຼະພີ່ນ້ອງຕອນເຊົ້າ ໂດຍ ຈັ່ງໃດສຳລັບຄລິບນີ້ຂໍຈົບຄລິບກ່ອນເດີພີ່ນ້ອງເດີ ຂອບບຸນຂອບຄຸນຫຼາຍໆ ເບິດສູ່ຄູ່ສູ່ຄົນທີ່ມາໃຫ້ກຳລັງໃຈ ສຳລັບຄລິບນີ້ຂໍລາໄປກ່ອນແລ້ວເດີພີ່ນ້ອງເດີ ສະບາຍດີ.